ມາແຈ້ງ FC ເນາະ ເລື່ອງຂອງເຮົາສອງຄົນນີ້ແຫຼະ ກໍຖືວ່າເປັນຂ່າວດີເນາະພີ່ນ້ອງເນາະ ຂ່າວດີ ເອົາເມຍມາຢູ່ນຳທຸກຄົນ ໂດຍທີ່ວ່າ ເພິ່ນກໍວ່າມາຢູ່ກ່ອນກໍໄດ້ ເພິ່ນວ່າ ປີໜ້າຈັ່ງມີເງິນ ມີເງິນຕອນໃດຈັ່ງຂໍວ່າຊັ້ນຊະ ມີເງິນຈັ່ງມາຂໍ ຂໍແລ້ວກໍຈັດງານເລີຍ ເພິ່ນວ່າແນວນັ້ນ ຄືປີໜ້າເນາະ ປີ 2026 ພີ່ນ້ອງເອີຍ. ສະບາຍດີພີ່ນ້ອງ ສະບາຍດີ FC ສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພວງຄົນດີຄືເກົ່າພີ່ນ້ອງເອີຍ. ມື້ນີ້ມາພໍ້ກັບເຮົາສອງຄົນເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ລູກກະ ລູກສາວຢູ່ນຳປ້າພີ່ນ້ອງເອີຍ ບໍ່ມາເນາະ ໄປເຊົ້ານີ້ເນາະ ໄປບາງເຊົ້າໄປຊື້ອັນນັ້ນຂອງກິນພີ່ນ້ອງເອີຍ ພໍດີເພິ່ນຢູ່ນຳປ້າເລີຍ ຢູ່ນຳປ້າເນາະ ບໍ່ເຫັນລູກສາວເດີພີ່ນ້ອງເດີ. ມື້ນີ້ມາກິນເຂົ້ານຳກັນເດີພີ່ນ້ອງ ມາເດີ ກິນເຂົ້ານຳກັນເດີ ກິນປາທູເນາະ ກິນປາທູກັບແຈ່ວ ປາທູກັບແຈ່ວ ນີ້ເອົາໄວ້ນີ້ ຢ່າໄປອີກ ກິນປາທູກັບແຈ່ວ ລູກສາວກະຢູ່ນຳປ້າພີ່ນ້ອງເອີຍ. ມື້ນີ້ມີເລື່ອງຊິມາແຈ້ງໃຫ້ FC ຟັງອີກຄືເກົ່ານະພີ່ນ້ອງເນາະ ກໍຄືເລື່ອງກະຂ່າວດີແດ່ໜ້ອຍໜຶ່ງ ເລື່ອງຫຍັງ ຢາກຮູ້ບໍ່ພີ່ນ້ອງເອີຍ? ມາກິນເຂົ້າກັນ ຈັກໜ້ອຍຈັ່ງເວົ້າກັນ. ມາເດີ ກິນເຂົ້ານຳກັນ ກິນປາທູ ເຂົາກຳລັງອອກໄຂ່ ບໍ່ໄດ້ລົງຄລິບສອງມື້ພີ່ນ້ອງເອີຍ. ວານນີ້ໄປເກັບກາເຟພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ ໄປແຕ່ເຊົ້າເນາະ ຢ້ານບໍ່ທັນ ໄປແຕ່ 6 ໂມງ. ຂຶ້ນພູພຸ້ນເນາະພີ່ນ້ອງ ພຸ້ນແຫຼະ ບໍ່ເຮົາໄປມື້ນັ້ນພຸ້ນແຫຼະ. ຄືຊິຮອດກໍໃກ້ໆເນາະ ໂອ້ ປະມານ 10 ປາຍກິໂລ ມາກໍຄ່ຳອີກ ມາຄ່ຳ ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ແຕ່ຍັງໂລວານ ວານນີ້ໄດ້ 100 ປາຍໂລ. ໂຊະ ໄກ່ ໄດ້ 140 ໂລວານ 140 ໂລ ເຟກໍມັນຢາກເບິດແລ້ວເນາະ. ໂອ້ ກໍມ່ວນເດ້ ສຽງ ສຽງລົດຕຳເຂົາ ເຂົາກຳລັງເອົາໄຂ່ແລ້ວນີ້ 7-8 ໂມງແລ້ວ. 8 ໂມງ. ກາເຟບ້ານເຮົາຊິເບິດແລ້ວພີ່ນ້ອງເອີຍ ງວດນີ້ເປັນງວດສຸດທ້າຍແລ້ວບັດນີ້ ເບິດເລີຍເນາະ ເບິດເລີຍ ເບິດນີ້ ກະຜູ້ເກັບກາເຟກ້າງ ເບິດນີ້ເກັບກາເຟກ້າງເອງ. ກາເຟກ້າງ ປົນມັນແລ້ວບັດນີ້ເນາະ. ອ້າວ ທຸກຄົນ ກິນເຂົ້າເດີ. ບໍ່ມີແນວກິນພີ່ນ້ອງເອີຍ ໄປຊື້ປາທູມາ. ໄປໃສລະມື້ນີ້? ມື້ນີ້ຫວາ? ໄປເອົາດິນມາ. ເອົາດິນເຮັດຫຍັງ? ດິນຫາຍທົ່ງ. ທາງຟຣີຫັ້ນບໍ່? ຂຶ້ນແລ້ວບໍ່? ຂຶ້ນແລ້ວ. ໄກ່ ເຊາະ. ໂອ້ ຄືຊິໄດ້ຍິນແຕ່ສຽງລົດແຫຼະ. ລົດນະ ກຳລັງອອກໄຮ່ ເຂົາກຳລັງອອກໄຮ່. ເຮືອນແຄມທາງທາງເໜືອ. ທຸກຄົນ ຊິໄດ້ແຈ້ງຊື່ເລີຍໄດ໋ນີ້ເນາະ. ແຈ້ງເລີຍບໍ່? ດຽວເອົາ ເອົາ ເວົ້າເລີຍກ່ອນ. ຊິມາແຈ້ງ FC ເນາະ ເລື່ອງຂອງເຮົາສອງຄົນນີ້ແຫຼະ ພີ່ນ້ອງເອີຍ. ກໍຖືວ່າມີຂ່າວດີເນາະ ພີ່ນ້ອງເນາະ ມີຂ່າວດີ. ບ່າວພວງໄດ້ໂທຫາພໍ່ເຖົ້າເນາະ ໂທຫາພໍ່ເຖົ້າ ແລ້ວກະໄດ້ໄປຫາພໍ່ເຖົ້າແລ້ວມື້ນັ້ນເນາະ ເວົ້າເລື່ອງອັນນັ້ນນະ ເຮົາສອງຄົນນະ ແຕ່ວ່າເພິ່ນກະອະນຸມັດ ອະນຸຍາດ ຖືວ່າເຮົາຂໍໄປເນາະ ໃຫ້ເລື່ອນໄປປີໜ້າ ພີ່ນ້ອງເອີຍ ເພາະວ່າປີນີ້ເຮົາບໍ່ທັນມີເງິນ ພີ່ນ້ອງເອີຍ ບໍ່ທັນມີເງິນ ເຊາະ ເຮົາກໍເລີຍບອກເພິ່ນ ຂໍເພິ່ນປີໜ້າເນາະ ເພິ່ນກະ ວ່າໄດ້ບໍ່? ວ່າໄດ້ ພີ່ນ້ອງເອີຍ ວ່າໄດ້ ເພິ່ນວ່າບໍ່ເປັນຫຍັງ. ມື້ໃດວ່າເຮົາໄປ? ວານນີ້ເນາະ. ມື້ວານນີ້ໄປຂໍເພິ່ນ ໄປຂໍເພິ່ນວ່າ ຈັ່ງໃດ ເພິ່ນກໍວ່າໃຫ້ຈັດປີນີ້ຫັ້ນແຫຼະ ເພິ່ນຢາກໃຫ້ຈັດປີນີ້ຫັ້ນແຫຼະ ແຕ່ວ່າເຮົາບໍ່ມີເງິນ ຂໍນຳເພິ່ນເນາະ. ຢາກໃຫ້ໄປຂໍ ແຕ່ວ່າເຮົາໂຈະກ່ອນ ເພິ່ນກໍວ່າມາຢູ່ກ່ອນກໍໄດ້ ເພິ່ນວ່າ ປີໜ້າຈັ່ງມີເງິນ ມີເງິນຕອນໃດຈັ່ງຂໍ ວ່າຊັ້ນຊະ. ມີເງິນຈັ່ງມາຂໍ ຂໍແລ້ວກໍຈັດງານເລີຍ ເພິ່ນວ່າແນວນັ້ນ ຄືປີໜ້າເນາະ ປີ 2026 ພີ່ນ້ອງເອີຍ. ປີ 2025 ບໍ່? 2025 ອີກປີໜຶ່ງ ແຕ່ວ່າກໍຊິສິ້ນປີແລ້ວນະນີ້ ປະມານອີກເຄິ່ງເດືອນນີ້ເນາະ. ກໍຊິຍັງດົນແຫຼະພີ່ນ້ອງເອີຍ ປະມານເດືອນ 4 ເດືອນ 4 ປີໜ້າເນາະ ເດືອນ 4 ປີ 2026 ພີ່ນ້ອງເອີຍ ແຕ່ຍັງດົນເຕີບເນາະ. ເຮົາກໍໄດ້ໄປວານນີ້ເນາະ ໄປຕອນແລງ ຕອນແລງວານນີ້ໄປຂໍເພິ່ນ ເພິ່ນກໍບອກວ່າ ໄດ້ ເພິ່ນວ່າ ເຮັດຈັ່ງໃດເຮົາ ອັນນັ້ນເດ້ ເຮົາບໍ່ມີເງິນເດ້ ໃນໃຈເພິ່ນກໍຢາກໃຫ້ຂໍແລ້ວກໍແຕ່ງເລີຍ ຈັດງານເລີຍນະພີ່ນ້ອງ ແຕ່ວ່າເຮົາບໍ່ມີເງິນ ກໍເລີຍຂໍເພິ່ນເນາະ ເພິ່ນກໍວ່າ ໂອເຄ ໂອເຄ ພໍ່ເຖົ້າລາວກໍໃຈດີພີ່ນ້ອງເອີຍ ແຕ່ເສຍດາຍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງເນາະທຸກຄົນ. ດຽວຄລິບໜ້ານະຊິຖ່າຍໃຫ້ເບິ່ງ ບໍ່ໄດ້ຖ່າຍເພາະວ່າພ້າວແດ່ ແຄ່ນັ້ນແຫຼະ. ກະເລື່ອງທີ່ວ່າເຮົາຊິແຈ້ງໃຫ້ FC ຟັງ ກໍຄືເລື່ອງທີ່ເຮົາສອງຄົນນີ້ແຫຼະເນາະ. ພໍ່ເຖົ້າກໍຖືວ່າເຂົ້າໃຈເຮົາ ເຂົ້າໃຈເຮົາແຫຼະທຸກຄົນເອີຍ. ເຮົາກໍບໍ່ມີເງິນ ແລ້ວກໍຖືວ່າດີເຕີບເນາະ. ຖືວ່າເປັນຂ່າວດີສຳລັບ ເຮົາສອງຄົນນີ້ແຫຼະ ບ່າວພວງເອງນະ ແຕ່ວ່າເອົາເມຍມາຢູ່ນຳທຸກຄົນ ໂດຍທີ່ວ່າບໍ່ທັນແຕ່ງເນາະ ມີເງິນຈັ່ງຄ່ອຍແຕ່ງກໍຖືວ່າດີ. ຖືວ່າມີບຸນເຕີບ. ຄົນມີບຸນບໍ່? ຄົນມີບຸນນະ. ເລື່ອງກໍຊິມີສ່ຳນັ້ນແຫຼະພີ່ນ້ອງເອີຍ ທີ່ບ່າວພວງຊິມາແຈ້ງໃຫ້ FC ທຸກຄົນຟັງເນາະ ໃຫ້ຮັບຮູ້ຮັບຊາບນຳກັນ. ແຕ່ຮອດມື້ທີ່ເຮົານັດໝາຍ ກໍຊິແຈ້ງອີກເທື່ອໜຶ່ງ. ມື້ນັ້ນເປັນຂ່າວດີສຸດໆເລີຍ ຂ່າວດີຖືວ່າໂຄດດີເລີຍເນາະ. ມື້ທີ່ແບບວ່າໄປຂໍແລ້ວກະຈັດງານໝອກງານໝັ້ນ ຈັດງານຕອກງານແຕ່ງຫັ້ນນະພີ່ນ້ອງເອີຍ. ຖ່າຍໃຫ້ FC ເບິ່ງອີກ. ປີນີ້ບໍ່ມີເງິນເດ້ພີ່ນ້ອງ ມັນກະບໍ່ມີລາຄາ. ປີໜ້າຄັນວ່າມັນບໍ່ມີລາຄາກະ ເອົາອີກບໍ່? ຄືເກົ່າອີກ ຈັ່ງວ່າກັນພີ່ນ້ອງເອີຍ. ເຮົາກະຊິຫາທາງໃໝ່ແຫຼະພີ່ນ້ອງເອີຍ ເພື່ອວ່າເອົາເງິນມາ ເຮົາເກັບນຳກັນນີ້ແຫຼະ ນຳເພິ່ນເນາະ. ຫາເງິນແຕ່ງຕົວເອງພີ່ນ້ອງເອີຍ. ທຸກຄົນວ່າແນວໃດເນາະ ຄອມເມັນມາເບິ່ງ ດີບໍ່ຫຼືບໍ່ດີ? ເພິ່ນຊິຫາເງິນນຳຂ້ອຍ ເພິ່ນ ຫາເງິນຊ່ອຍລາວເນາະ. ແຕ່ງຕົວເອງວ່າຊັ້ນ. ມາຢູ່ນຳກັນແລ້ວເດ້ເນາະທຸກຄົນ ມາຢູ່ນຳກັນແລ້ວ ເຮົາຕ້ອງຫາຊ່ວຍກັນ. ແລ້ວເອົາເງິນກ້ອນນັ້ນເນາະ ຈັດງານເນາະ. ບໍ່ ໄປໃຫ້ພໍ່. ເອົ້າ ຄ່າດອງເດ້ ແຕ່ວ່າຄ່າດອງນີ້ ຄ່າດອງນີ້ບໍ່ທັນລົມກັນພີ່ນ້ອງເອີຍ. ວ່າເທົ່າໃດບໍ່? ວ່າເທົ່າໃດເທົ່າໃດ. ຕົວນີ້ບ່າວພວງບໍ່ບອກນະ ຕົວນີ້ເນາະ ວ່າຄ່າດອງເທົ່າໃດເທົ່າໃດ ມີແຕ່ວ່າ ມີແຕ່ວ່າຮອດມື້ໝັ້ນມື້ແຕ່ງເນາະທຸກຄົນ ຈັ່ງຊິສະເຫຼີຍວ່າ ຄ່າດອງເທົ່າໃດ. ແຕ່ວ່າມື້ນີ້ ປັດຈຸບັນນີ້ບໍ່ພາເວົ້າເນາະທຸກຄົນ. ຫາກແຕ່ວ່າບໍ່ແພງດອກພີ່ນ້ອງເອີຍ ບໍ່ແພງດອກ. ບ່າວພວງກໍສາມາດທີ່ວ່າທີ່ຈະຫາເງິນມາແຕ່ງໄດ້ເນາະທຸກຄົນ. ເອົາເພິ່ນມາຢູ່ນຳ ກໍມາຫາເງິນຊ່ອຍກັນ. ຫາເງິນຊ່ອຍກັນກ່ອນ. ເງິນພໍກໍຈັ່ງຂໍແຕ່ງພີ່ນ້ອງເອີຍ ຄືເພງເວົ້າຫັ້ນລະ. ເພງເວົ້າ. ເອົາ ທຸກຄົນ ເລື່ອງລາວກໍຊິມີປະມານນັ້ນແຫຼະເນາະ. ຂໍກິນເຂົ້າກ່ອນບາດໜຶ່ງ. ແຕ່ວ່າມື້ນີ້ມີຂ່າວດີເນາະ ສຳລັບບ່າວພວງເອງເນາະ ຖືວ່າຂ່າວດີ. ມາກິນເຂົ້ານຳກັນພີ່ນ້ອງເອີຍ. ມື້ແລງຂ້າໄກ່ບໍ່? ວ່າຢູ່ ໄກ່ຫຼາຍ ຈັກໂຕລະຍັງໄກ່? ໄກ່ສາມໂຕ ໄກ່ນັ້ນໝູ່ໄປເຊືອດເບິດ. ໝູ່ເອົາໄປກ່ອນບໍ່? ປະມັນໃຫຍ່ແດ່ໜ້ອຍໜຶ່ງ ຈັ່ງຂ້າ ຈັ່ງຕົ້ມ. ບໍ່ໃຫຍ່ແລ້ວບໍ່ສ່ຳນັ້ນ? ໃຫຍ່ແລ້ວ. ສ່ຳໃດນີ້? ປະມັນໃຫຍ່ກ່ອນ. ເວລາເຂົາເອົາໄປກ່ອນແລ້ວ. ໄປໃສ່ມອງກະຂີ້ຄ້ານພີ່ນ້ອງເອີຍ ມັນໜາວຍາມນີ້ ຮອດຍາມໜາວແລ້ວບ້ານເຮົາ. ກາງຄືນແຮງໜາວເນາະ ມື້ວານໜາວເນາະ. ຄືນນີ້ແຫຼະໜາວ. ນວານນີ້ທຳມະດາ. ເອົ້າ ອີ່ມແລ້ວຂ້ອຍ. ບໍ່ອີ່ມກໍຈະເປັນຕ້ອງເຊົາແລ້ວພີ່ນ້ອງເອີຍ ເພາະວ່າເບິດແລ້ວ. ປິດຄລິບບໍ່? ເສຍດາຍໃນຄລິບນີ້ ລູກບໍ່ໄດ້ເຂົ້ານຳເດີພີ່ນ້ອງ ຄລິບນີ້ເດີ ລູກກໍບໍ່ມາເດີ ຢູ່ນຳປ້າບໍ່? ບໍ່ມ່ວນ ພາເພິ່ນໄປຊື້ອັນນັ້ນ ໄປຊື້ປາທູ ເພິ່ນໄປຢູ່ນຳປ້າເລີຍພີ່ນ້ອງເອີຍ. ເອົາ ທຸກຄົນ ສຳລັບຄລິບນີ້ເນາະ ກໍຄືບ່າວພວງແຈ້ງໄປຫັ້ນແຫຼະເນາະ ຖືວ່າເປັນຂ່າວດີສຳລັບພວກເຮົາສອງຄົນເນາະທຸກຄົນ. ຖືວ່າຂ່າວດີເຕີບ ມີແຕ່ເລື່ອງລາວກໍຊິປະມານນັ້ນແຫຼະ ມາແຈ້ງ FC ຟັງ ໃຫ້ຮັບຮູ້ຮັບຊາບນຳກັນເນາະພີ່ນ້ອງເນາະ. ອັບເດດໃຫ້ກັນຟັງ. ຝາກ FC ເຂົ້າມາຄອມເມັນມາຫຼິ້ນນຳແດ່ເດີພີ່ນ້ອງເອີຍ ເພາະວ່າເຫງົາເນາະ ບໍ່ມີ FC ຄອມເມັນມານີ້ເຫງົາພີ່ນ້ອງເອີຍ ບໍ່ໄດ້ຕອບຄອມເມັນ. ເອົາ ທຸກຄົນ ສຳລັບຄລິບນີ້ເນາະ ກະຊິຂໍຈົບສ່ຳນີ້ແຫຼະພີ່ນ້ອງເອີຍ. ຝາກ FC ກົດຕິດຕາມ ໃຫ້ກຳລັງໃຈຂອງເຮົາສອງຄົນແດ່ເດີພີ່ນ້ອງເນາະ. ສຳລັບຄລິບນີ້ກະຊິຂໍຈົບສ່ຳນີ້ແຫຼະພີ່ນ້ອງເອີຍ. ພໍ້ກັນຄລິບໜ້າເດີພີ່ນ້ອງ ບາຍບາຍ.